ະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເໝືອນເກົ່າເໝືອນເຄີຍພີ່ນ້ອງເນາະ. ໄປຢ້ຽມຢາມຖາມຂ່າວນ້ອງໃໝ່ ສາວແມ່ຮ້າງ. ນ້ອງໃໝ່ ນ້ອງໃໝ່ຢູ່ບໍ່? ນ້ອງໃໝ່ຢູ່ບໍ່? ໂອ້ ເດັກນ້ອຍເນາະ. ໂທ້ ຫົວໜ້າເດັກນ້ອຍ ຫຼິ້ນຢາງຫວາ? ປາໂທ້ ແມ່ເປັນຫຍັງນະ? ເຈັບຫຼັງຫວາ? ດຽວເອົາຂະໜົມໃຫ້ເດັກນ້ອຍກ່ອນ. ມານີ້ ມາ ເອົາຂະໜົມໃຫ້ເດັກນ້ອຍກ່ອນ. ຂະໜົມ ເອົາ ມາ ພວກເຈົ້າ ພວກເຈົ້າບໍ່? ຂອບໃຈບໍ່? ອ້າວ ໂດຍ ເອົາ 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 ຫົວໜ້າເດັກນ້ອຍຫວານີ້ນະ? ຈັກປີແລ້ວ? ຈັກປີແລ້ວ? 20 ປາຍປີ. 20 ປາຍປີ ກຳລັງຫຼິ້ນຢາງ. ຮະ? ມັນເປັນໄອໄໝ? ອໍ ເປັນໄອຫວາ? ອ້າວ ແຈກຢຳໆ ຂະໜົມ. ໂດຍ ຂອບໃຈ. ຂະໜົມ ຂະໜົມ FC ຢູ່ຝັ່ງໄທ. FC ຜູ້ໃຈບຸນເດີ. ໂດຍ ບໍ່ມີຫຍັງຕ້ອນເດີ. ເອົາເຂົ້າໄປເຮັດຫຍັງນີ້ ກິນບໍ່? ກິນ. ເອົ້າ ຄືວ່າໃສ່ແບບນີ້ໄປນະ? ມັນບໍ່ຕົກບໍ່? ບໍ່ຕົກ. ຢູ່ດີມີແຮງເດີ. ໂດຍ ບາຍບາຍ. ໂດຍ ຂອບໃຈ. ໂດຍ ເອົາ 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 ໃຜຍັງບໍ່ທັນໄດ້ເທື່ອ? ຜູ້ໃດ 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 ຜູ້ໃດນະ? ຜູ້ນີ້ບໍ່? ເອົາ ຂອບໃຈ ຂະໜົມໄອຄີຣີ ຝາກມາແຕ່ໄທພີ່ນ້ອງເນາະ. ຍັງບໍ່ໄດ້ ຍັງບໍ່ໄດ້ເທື່ອ. ໄດ້ເດີ ຂະໜົມນະ. ເອົາ ເອົາ ຂອບໃຈບໍ່? ໂອ້ຍ ສະບາຍດີ ນ້ອງໄມ້ ແມ່ນ້ອງໄມ້ ສະບາຍດີ. ແມ່ນ້ອງໄມ້ ສະບາຍດີ. ອາຍຕິ. ແມ່ນ້ອງໄມ້ເຈັບຫຼັງ ເຈັບແອວ. ເບິ່ງເອົາອັນ ມີອັນນັ້ນນ້ອຍໆ ໃຫ້ອັນນ້ອງໄມ້ເດ້. ນ້ອງໄມ້ສະບາຍດີຢູ່ບໍ່? ສະບາຍດີ. ສະບາຍດີຢູ່. ແຄ້ນຕິ. ອັນນີ້ແມ່ນເອື້ອຍບໍ່? ແມ່ນເອື້ອຍລາວ. ສະບາຍດີເດີ ເອື້ອຍເດີ. ເຫັນອ້າຍນ້ອງໄປໄຊຍະເມື່ອກີ້. ໄປເຮັດຫຍັງ? ໄປຊື້ທໍ່. ໄປຊື້ທໍ່ເນາະ. ໄປເອົາທໍ່ມາ. ອໍ ມາແລ້ວບໍ່ທໍ່ນະ? ເຂົາຕັ້ງມາແລ້ວບໍ່ ຫຼືວ່າຫາກໍໄປເອົາ? ຫາໄປຕັ້ງ. ໂອ້ ຕອນນີ້ຄືຍັງບໍ່ທັນເອົາມາຈັກອັນເທື່ອ ຈັກຢ່າງເທື່ອ. ຫາມາໃຫ້ມື້ວັນນີ້ເດ້. ອໍ ອັນນີ້ແມ່ນເມຍຂອງອ້າຍແມ່ນບໍ່? ເອື້ອຍເພີ້. ແມ່ນດອກ. ໂດຍ ແມ່ນເອື້ອຍລາວ ເອື້ອຍແທ້ໆນີ້. ໂດຍ ສະບາຍດີເດີເອື້ອຍເດີ. ໂດຍ ສະບາຍດີ. ມາຕິ ບໍ່ຍາກແທ້. ນັ້ນລະ ບໍ່ເປັນຫຍັງ ມັນຕັ້ງຕິດ. ເຮົາກະມາຖາມ ມາອັບເດດເລື່ອງຫ້ອງນ້ຳຂອງນ້ອງໄມ້ນີ້ລະພີ່ນ້ອງເອີຍເນາະ. ນ້ອງໄມ້ວ່າ ມື້ນີ້ອ້າຍຫາກໍລຸກໄຮ່ມາເນາະ. ໄປນອນໄຮ່ແມ່ນບໍ່? ໂດຍ ອ້າຍໄປນອນໄຮ່ມາ. ແລ້ວອ້າຍກໍຫາກໍລຸກໄຮ່ມາ ແລ້ວກະມາແຕ່ໄຮ່ ແລ້ວກໍລ່ວງໄປຕົວເມືອງໄຊຍະເລີຍພີ່ນ້ອງເນາະ ໄປຊື້ອຸປະກອນເຮັດຫ້ອງນ້ຳເນາະ ເປັນທໍ່ ເປັນຫົວສ້ວມ ເປັນອີ່ຫຍັງເດ້ ສັງກະສີເດ້ ສັງກະສີ ເຫຼັກຕະປູ ອີ່ຫຍັງຕ່າງໆນະພີ່ນ້ອງເນາະ. ຕອນນີ້ຄືຍັງບໍ່ໄດ້ເອົາມາເທື່ອເນາະ. ມື້ນັ້ນກະຊື້ໄດ້ໝົດ 1 ລ້ານແລ້ວເນາະ. ຊື້ທໍ່ ແຕ່ວ່າຍັງບໍ່ໄດ້ເອົາມາເທື່ອພີ່ນ້ອງເນາະ. ຍັງບໍ່ມີລົດຕາງມາເທື່ອເນາະ. ມື້ນີ້ຈຶ່ງເຂົ້າໄປເອົາ ແລ້ວກໍໄປເອົາມາແມ່ນບໍ່? ມື້ນີ້ອ້າຍເອົາເງິນໄປເທົ່າໃດ? ໃຫ້ເອົາໄປໝົດເລີຍ. ເອົາໝົດເລີຍ. ໃຫ້ລາວຈົດໄວ້ເດີ ບິນ. ໂດຍ ຂ້ອຍກໍບອກວ່າໃຫ້ເຂົາຈົດບິນໃຫ້ລາວ. ເຮົາກໍເຮັດຫັ້ນແຫຼະ ແຕ່ວ່າຢ້ານແຕ່ລາວມັນເສຍ ມັນຫາຍຊື່ໆນະ. ເອື້ອຍນ້ອງໄມ້ເປັນທ່ານໝໍຫວາ? ເປັນແພດຫວາ? ບໍ່ແມ່ນ. ບໍ່ແມ່ນ. ຄືວ່າເຮັດອັນນີ້ ຄືເປັນແພດເປັນໝໍນີ້ ຮະ? ພາກັນກິນເຂົ້າກິນນ້ຳແລ້ວ? ກິນໝົດແລ້ວ. ກິນໝົດແລ້ວ. ເຮັດຫຍັງກິນນະ? ກໍຊື້ຊີ້ນມາກິນມື້ນີ້. ຊື້ຊີ້ນມາກິນ. ໂດຍ ອີກຕື່ມຫ້າ ບໍ່ພໍຕົ້ມຕິ ຮະ? ຂະໜົມ ຢຳໆໜ້ອຍນີ້ ກິນກັບເຂົ້າ ກິນດິບກໍໄດ້. ເອົາມາແຕ່ໄທ ອ້າຍຄີຣີເພິ່ນຝາກມາໃຫ້ແຈກເດັກນ້ອຍຕາມໝູ່ບ້ານ ຕາມຊົນນະບົດ. ເພິ່ນເຫັນມີເດັກນ້ອຍຫຼາຍກໍເລີຍແພັກຂະໜົມມາໃຫ້ແຈກເດັກໆຢູ່ໃນຊົນນະບົດລາວເນາະ. ບໍ່ໄດ້ໃສ່ຖົງ ບໍ່ນຶກ ໃສ່ເປ້ນີ້ພີ່ນ້ອງເນາະ ໃສ່ເປ້ນີ້ແບບບໍ່ໄດ້ໃສ່ຖົງຢາງເລີຍນະ. ໃສ່ແບບບໍ່ໄດ້ໃສ່ຖົງຢາງເນາະ. ກິນດິບແລ້ວກໍໄດ້ ມັນແຊບເດ້. ຕົ້ມກິນກໍໄດ້ ກິນດິບ ຢຳກັບເຂົ້າກໍໄດ້. ພໍ່ໄດ້ເປັນຈັ່ງໃດພໍ່ນະ? ກໍ ຄືເກົ່າ ຄືເກົ່າ ຄືເກົ່າ. ມັນດີຂຶ້ນແລ້ວບໍ່? ຍັງ ດຽວນີ້ລາວກໍຍ່າງໄດ້ໜ້ອຍໜຶ່ງ. ໂອ້ ຍ່າງໄດ້ແລ້ວ ດີແລ້ວຊັ້ນນະ. ຊື້ຢູກຊື້ຢາໃຫ້. ພໍເດ້ ເງິນທີ່ເຮັດຫ້ອງນ້ຳ ບໍ່ແມ່ນເຮັດຫ້ອງນ້ຳເບິດດອກ. ຊື້ຢາແດ່ ກັນພໍບໍ່ສະບາຍ. ເປັນຫຍັງນະ? ເປັນຕຸ່ມ. ບໍ່ຮູ້. ອ້າຍກໍເປັນ ມັນໜາວນະເນາະ. ມັນເລີ່ມໜາວແລ້ວ ມັນຈະເປັນຕຸ່ມຕາມປາກຕາມດັງເຮົາພີ່ນ້ອງເນາະ. ນ້ອງໄມ້ກໍເປັນຕຸ່ມຢູ່ປາກເລີຍເນາະ. ອັນເຂົ້າເດ ປັ້ນແລ້ວບໍ່? ເຂົ້າໄດ້ຈັກເປົາ? ໄດ້ຫົກເປົາ ກໍຍັງບໍ່ໄດ້ປັ້ນເທື່ອ ບໍ່ໄດ້ກ່ຽວ. ໄດ້ແຕ່ຫົກເປົາ. ໂອ້ ເຂົ້າປີນີ້ບໍ່ ບໍ່ໝົດນະ ທັງໝົດນະ ໄດ້ປະມານຈັກເປົາ? ຄັນຊິປັ້ນມາໝົດ ບໍ່ຮູ້. ສີ່ຫ້າເປົາກໍໄດ້ໃຊ່ໄໝ? ນະ ປີນີ້ເຂົ້າ ປີນີ້ໄດ້ແຕ່ຫົກເປົານະ. ໂອ້ ປີນີ້ເຂົ້າບໍ່ ຫຍັງດອກ. ໄດ້ອັນນີ້ກໍໄດ້ຫຼາຍເນາະ. ເຂົ້າບໍ່ງາມ. ໄດ້ອັນນີ້ກໍເດີ. ຕອນຂ້ອຍສັບ ຂ້ອຍສັບຫັ້ນກໍໝົດທີ່ຫົກເປົາ. ໄດ້ ໄດ້ຫົກເປົາ. ແບ່ງໃຫ້ໜຶ່ງຫົກເປົາເດີ ແບ່ງໃຫ້ໜຶ່ງຫົກເປົາເດີ. ນ້ອງໄມ້ບໍ່ມີຫຍັງກິນເລີຍ ເອົາໃຫ້ໜຶ່ງໝົດຫົກເປົາ. ຂອງລູກສາວກໍ ລາວກໍປຸກໝໍ້ອີກຫົກເປົາ ອີກເປົາໜຶ່ງ ແຕ່ວ່າກໍໄດ້ແຕ່ຫົກເປົາ ຄືຂອງອີ່ແມ່ນີ້. ບໍ່ດີ. ແລ້ວເຮືອນເອື້ອຍນີ້ຢູ່ໃສຊັ້ນ? ນີ້ແຫຼະ. ເອົ້າ ເຮືອນເອື້ອຍກໍນີ້ແຫຼະ. ແລ້ວອ້າຍ ເຮືອນອ້າຍເດ? ນີ້. ອໍ ເຮືອນອ້າຍຢູ່ທາງນີ້ ເຮືອນເອື້ອຍຢູ່ນີ້. ອໍ ຜູ້ໜຶ່ງກໍຢູ່ລຸ່ມ. ອໍ ໂອ້ ຢູ່ນຳກັນ ໝໍ້ກັນ ເວລາບໍ່ສະບາຍອີ່ຫຍັງນີ້ນະ ມາເນາະ ງ່າຍເນາະ. ພີ່ນ້ອງກັນກໍຢູ່ໝໍ້ກັນ ຢູ່ໃກ້ກັນຈັ່ງຊີ້ແຫຼະ ມັນຈຶ່ງດີ. ຮັກແພງແບ່ງປັນ. ຢູ່ນະດິນແມ່ເຖົ້າ ບໍ່ມີດິນ ແມ່ເຖົ້າບໍ່ມີດິນ. ອໍ ເປັນດິນຂອງແມ່. ອັນນີ້ແມ່ນດິນແມ່ໝົດເນາະ. ໂອ້ ດິນແມ່ກວ້າງນະ ຈຳຫ້ວຍພຸ້ນແມ່ນບໍ່? ດີແລ້ວ. ອັນນີ້ແມ່ນອ້າຍເນາະ. ຈັກປີແລ້ວ? ປະມານ 24 25 ປີ ນະ. ບໍ່ຮູ້. ສ່ຳອ້າຍແລ້ວຕິເນາະ. 24 ປີ. 24 ລາວບໍ່ໄດ້ເອົາເມຍເທື່ອ. 2 ປີ. ລາວບໍ່ເອົາເມຍນະ. ບໍ່ມີຜູ້ໃດເອົາ. ບໍ່ມີຜູ້ໃດເອົາ. ມັນຄົນບໍ່ເຕັມເທື່ອ. ຄົນບໍ່ເຕັມນະ. ອໍ ເອົາໄປກັນເດີ. ຊິໄປ ຊິໄປ. ບໍ່ ລາວບໍ່ໄດ້ຮຽນໜັງສືບໍ່? ລາວຮຽນແຕ່ ປ.1. ປ.1. ຮຽນແຕ່ ປ.1 ໄປໄດ້ສອງສາມມື້ຫັ້ນແຫຼະ. ຮຽນບໍ່ໄດ້. ຕອນນັ້ນລາວໄປເຂົ້າໂຮງຮຽນ ລາວເຂົ້າຕີ ລາວຢ້ານ ລາວບໍ່ໄປນະ. ລາວກໍຢ້ານນາຍຄູ ກໍຢ້ານ. ອໍ ຢ້ານນາຍຄູ ນາຍຄູຮ້າຍ ນາຍຄູ ນາຍຄູກໍບໍ່ຮ້າຍປານໃດ ແຕ່ວ່າບາງຄົນລາວເຂົາບໍ່ມັກ ລາວເຂົາກໍ ຢ້ານຕີລາວ ລາວບໍ່ຢາກໄປຊື່ໆ. ແຕ່ສະໄໝນັ້ນກໍໄດ້ຄູ່ກະຕີຢູ່ເດ້ ກໍສ່ຳກັບສະໄໝອ້າຍນີ້ແຫຼະ ກໍ 24 25 ປີນະ. ໃນຄູ່ເອົາໄມ້ແສ້ຕີ ໂອ້ ສະໄໝນັ້ນນະ. ສະໄໝນີ້ເຂົາບໍ່ຕີແລ້ວ ມີແຕ່ເວົ້າເອົາ ຄ່ອຍເວົ້າເອົາ. ບໍ່ຟັງແລ້ວກໍ ຕອນຂ້ອຍ ກະຢ່າ ເອົາໄປເຂົ້າໂຮງຮຽນຢູ່ໂຮງຮຽນຫັ້ນແຫຼະ ເຂົາຕີຢູ່ຫັ້ນແຫຼະ. ສົ່ງໄປມັນກໍບໍ່ໄປ. ໂດຍ. ສົ່ງໄປຮອດ ລາວກໍໜີມາແລ້ວ. ນ້ອງໃໝ່ເດ ຮອດ ປ.5 ຮອດ ມ.3 ມ.3. ອ້າຍລືມ ມື້ນັ້ນນ້ອງກໍເວົ້າຢູ່ ແຕ່ວ່າອ້າຍລືມ ມ.3 ເນາະ. ໂດຍ. ມ.3 ແລ້ວກໍບໍ່ມັກຮຽນ. ບໍ່ແມ່ນ ບໍ່ມີບ່ອນໄປຢູ່ຊິຍາຫັ້ນນະ. ບໍ່ມີບ່ອນໄປຢູ່. ຕອນນັ້ນເນາະ ເຮົາກໍໄປເຊົ່າເອົາ ກໍພໍ່ກໍເຈັບເດ້ ລາວກໍມີອ້າຍເອື້ອຍນ້ອງຫຼາຍຄົນເນາະ. ລາວບໍ່ມີເງິນໄປເຊົ່າເຮືອນໃຫ້ ລາວບໍ່ໄດ້ຮຽນ. ບໍ່ມີເງິນເດ້ເນາະ. ບ່ອນຢູ່ກໍມີຫັ້ນແຫຼະ ແຕ່ເຮົາບໍ່ມີເງິນຊື່ໆເນາະ. ໄປຢູ່ ຄັນໄປຢູ່ບ່ອນແພງໆ ເຮົາກໍແຮ່ງບໍ່ມີເງິນ. ຂະໜາດທຳມະດາກໍເຮົາບໍ່ມີເງິນຊີ້ແມ່ນບໍ່? ແມ່ນແລ້ວ. ອອກແລ້ວກໍເອົາຜົວຫັ້ນບໍ່? ແລ້ວກໍເລີກ ບຶດເອົາບຶດເລີກ. ອໍ ໄດ້ 1 ປີ ຫຼືວ່າ 2 ປີຫັ້ນນີ້ ແລ້ວເອົາຜົວ. ຕອນ 15 ປີນະ. ໂດຍ. ນ້ອງໃໝ່ເອົາຜົວຕອນ 15 ປີ. ແລ້ວຢູ່ນຳກັນໄດ້ຈັກເດືອນ? ໄດ້ແຕ່ 6 ເດືອນ. 6 ເດືອນ ແລ້ວກະມີລູກ ແລ້ວກະໜີເລີຍ ແລ້ວກະໜີເລີຍ ແມ່ນບໍ່? ແລ້ວເອົາ ອ້າຍນ້ອງໄປຂີ່ລົດຈັກໄປເດ້ ລົດໃຫຍ່ເດ້ຊັ້ນ? ລົດໃຫຍ່ເລີຍ ເຂົາສົ່ງສາລີໄປຂາຍຢູ່ບໍລິສັດ. ອໍ ມື້ນີ້ເຂົາໄປແມ່ນບໍ່? ແລ້ວມື້ນີ້ເຂົາໄປ ແລ້ວບໍ່ໃຫ້ເຂົາ ຖ້າເຮົາຊື້ເຄື່ອງແລ້ວ ເຂົາຊິຕັ້ງມາ. ແມ່ນຢູ່ບ້ານດອນໄມ້ຫັ້ນບໍ່? ອັນບ່ອນທໍ່ນະ ນ້ອງເຫັນບໍ່? ຢູ່ບ້ານດອນໄມ້ຫັ້ນນະ. ບໍ່ຮູ້ເດີ. ນ້ອງບໍ່ເຄີຍ ດົນບໍ່ໄດ້ໄປຕິ? ດຽວນີ້ນ້ອງບໍ່ໄດ້ໄປໄຊຍະເລີຍ. ໂອ້ ບໍ່ໄດ້ໄປໄຊຍະໄດ້ຈັກເດືອນແລ້ວ? ຕອນເຮົາໄປຜ່າຕັດໂຮງໝໍມານີ້ໄດ້ເດືອນປາຍແລ້ວ. ໂຕມີເຈ້ຊິມາລັກກັນຫອມ. ເອົາຊິ ເຮົາຢາກກິນໝີ່ນະ ຂ້ອຍວ່າ ຕົ້ມກິນ ເອົາໄປຕົ້ມກິນ. ຕົ້ມກິນກ່ອນ ບໍ່ຕ້ອງກິນຫຼາຍເດີ. ຈົ່ມໝົດເລີຍ ເຕຍທ້ອງນອນເຕົາໃຈ ເປັນລູກປາຈະຈ້າ ອັນນີ້. ເຈັບທ້ອງໄດ໋. ເຈັບປາຈະ ກິນຍຳໆ ກິນອັນບໍ່ຕົ້ມກິນກໍໄດ້ ກິນດິບກໍໄດ້ ບໍ່ເປັນຫຍັງ. ແລ້ວແຕ່ຄວາມມັກ ແຕ່ບໍ່ຕ້ອງກິນຫຼາຍຊື່ ບໍ່ຕ້ອງກິນຫຼາຍ. ມັນມັກກິນໝີ່ນະລາວ. ບໍ່ຕ້ອງກິນຫຼາຍ ເດັກນ້ອຍມັກເນາະ ຍຳໆ. ຍັງບໍ່ໄດ້ຂຸດດິນເທື່ອເນາະ? ຍັງ ໄອ້ຕອນລາວຫາມາມື້ວັນນີ້ລາວ. ມີແຕ່ອ້າຍເນາະ ບໍ່ມີຄົນອື່ນເດ້. ຜູ້ນີ້ເດ້ ຂຸດໄດ້ບໍ່? ຂຸດໄດ້ ລາວມີແຮງ. ລາວມີແຮງເນາະຜູ້ນີ້ເນາະ. ລາວກໍຊ່າງເຮັດໄຮ່ເຮັດຫຍັງ ລາວກໍໝັ່ນ ແຕ່ວ່າລາວບໍ່ຮູ້ຄວາມລາວຊີ້ນະ. ບໍ່ຮູ້ຄວາມລາວ. ເປັນຄົນແບບຍັງເປັນເດັກນ້ອຍຢູ່. ເປັນນິໄສເດັກນ້ອຍແມ່ນບໍ່? ຄືເມື່ອກີ້ກໍຍັງຫຼິ້ນຢາງຢູ່ເດ້. ຍັງຄິດເປັນເດັກນ້ອຍຫັ້ນນະ. ເດັກນ້ອຍແຕ່ອາຍຸຫຼາຍແລ້ວ. ມັນບໍ່ຊ່າງຄືຜູ້ໃຫຍ່ຫັ້ນນະ. ແມ່ນ ໆ ເຮັດໄຮ່ເຮັດສວນອັນນັ້ນ ລາວກໍເຮັດເປັນໝົດ. ເປັນ ໝັ່ນ ຂະຫຍັນ. ແຕ່ວ່າລາວ ເດັກນ້ອຍເຂົາຫຼິ້ນຫຍັງລາວກໍຫຼິ້ນນຳ. ຂະໜົມໃຫ້ລາວອີກເນາະ ເອົານີ້ກໍໄດ້. ເຮົາບອກວ່າເຮັດອັນນີ້ ຂະໜົມ ແລ້ວກໍເຮັດ ແລ້ວກໍມີຮຽນຢູ່ ແຕ່ວ່າມັນບໍ່ຮູ້ຄົນລາວ ມັນໝັ່ນເຮັດອັນນີ້ອັນນັ້ນກໍເນາະ. ເນາະ ລາວບໍ່ອາຍເນາະ. ລາວບໍ່ອາຍ. ລາວກໍ ຕອນລາວໄປຮອດຄົນເວົ້າພາສາລາວຫັ້ນນະ ລາວກໍເວົ້າບໍ່ໄດ້ ແຕ່ວ່າເຮົາໄປໄຮ່ມາ ແລ້ວເຮົາບໍ່ໄດ້ກ້າຖາມເຂົາ ລາວກໍຖາມວ່າ ໄປຫຍັງ? ເຂົາກໍວ່າ ໄປໄຮ່. ເຂົາຖາມກັນ ລາວກໍບໍ່ຕອບແລ້ວ. ລາວກໍວ່າ ບໍ່ຮູ້. ມາຫຼິ້ນຢາງຍືດຢູ່ເມື່ອກີ້ເນາະ ນຳເດັກນ້ອຍ. ດິນນ້ອງໄມ້ຫຼາຍເນາະ ດິນແມ່ເນາະ ໄປຮອດຫ້ວຍພຸ້ນເນາະ. ຈຳຫ້ອງມາ ຈຳມານີ້ ມາສວນ ອ້ອຍນີ້ມາ ອັນນີ້ທາງເຂົ້າ ທາງໄປມານີ້ ແລ້ວກໍທາງນີ້. ໂດຍ ໂດຍ ແລ້ວຫ້ວຍນີ້ ຕອນຍາມແລ້ງນີ້ມັນແຫ້ງບໍ່? ແຫ້ງບໍ່? ນ້ຳຍັງຫັ້ນນະ. ແມ່ນ ມັນແຫ້ງບໍ່? ແຫ້ງວ່າ ແບບມັນແຫ້ງ ມັນອັນນັ້ນໃດ ມັນບໍ່ມີນ້ຳຫັ້ນນະ ມີຢູ່ບໍ່? ມີຕະຫຼອດປີບໍ່? ມັນບໍ່ມີນ້ຳແລ້ວມັນກໍແຫ້ງໝົດ. ອໍ ບໍ່ມີນ້ຳມັນກໍແຫ້ງຫັ້ນນະເນາະ. ຍາມຝົນລາວຫາມີນ້ຳໃຫຍ່. ເອີ ມີແຕ່ຍາມຝົນຊື່ໆ. ອໍ ໂດຍ ໂດຍ. ໂອ້ຍ ໄປຍາດກັນແລ້ວບັດນີ້ ກິນນຳກັນເດີ. ໂອ້ ຍາດກັນແລ້ວ. ເອີ ໂອເຄເນາະ ດຽວອ້າຍກັບກ່ອນເດີ ມີແຕ່ມາຫຼິ້ນຢາມຊື່ໆ ອ້າຍມາເບິ່ງເຂົານີ້ຊື່ ແລ້ວກໍບໍ່ສະບາຍທາງຄອບຄົວມື້ນີ້ນະ. ໂດຍ. ເຂົາ ນ້ອງໄມ້ເພິ່ນ ນ້ອງໄມ້ນ້ອຍເພິ່ນບໍ່ສະບາຍທາງຄອບຄົວ ນ້ອງໄມ້ກໍເປັນໄຂ້ເປັນຫວັດ ນ້ອງຊົງລີ ນ້ອງເດັງໂຄວິດ ນ້ອງຊົງ ເປັນໄຂ້ໝົດ ຕິດຜູ້ໜຶ່ງລະເປັນໝົດ. ໂອ້ ນັ້ນເນາະ ມັນເປັນເຮືອນຫຼັງນ້ອຍໆເດ້ ແບບ ອັນເຮືອນເວັງໃຫ້ກໍເປັນໄຂ້ໝົດ. ເປັນໄຂ້ໝົດ ນ້ອງໄມ້ກໍເປັນໄຂ້ ນ້ອງຊົງກໍເປັນໄຂ້ ນ້ອງເດັງກໍເປັນໄຂ້ ນ້ອງໂຄວິດ ແລ້ວກໍນ້ອງເດັງ ເປັນໝົດເລີຍນະລູກ. ພໍ່ກໍເປັນ ພໍ່ກໍເປັນໄຂ້ ພໍ່ນ້ອງໄມ້ນະ. ເອີ ບໍ່ສະບາຍ. ໂອ້ ມັນອາກາດປ່ຽນແປງພີ່ນ້ອງເນາະ ເລີ່ມໜາວແລ້ວ ກໍເລີຍພະຍາດກໍເລີ່ມເຂົ້າມາແລ້ວບັດນີ້. ເອີ ແຕ່ຕອນນີ້ກໍຍັງບໍ່ໜາວແທ້ໃດ ເດືອນ 1 ເດືອນ 2 ພຸ້ນແຫຼະຈຶ່ງໜາວແທ້. ເອີ ດຽວນີ້ຍັງບໍ່ໄດ້ໜາວ. ດຽວນີ້ມີແຕ່ເດືອນ 11 ຊື່ໆ ເດືອນ 10 ເດືອນ 11 ຊື່ໆ ເດືອນ 1 ເດືອນ 2 ພຸ້ນແຫຼະໜາວແຮງພີ່ນ້ອງເນາະ. ເອົາທໍ່ມາກ່ອນແລ້ວຈຶ່ງຂຸດເນາະ ຫ້ອງນ້ຳເນາະ. ໂດຍ. ໃຫ້ອັນອ້າຍນ້ອງໄປຊື້ ແລ້ວກໍໃຫ້ເຂົາເຮັດບິນໃຫ້ເດີ ແລ້ວແຈ້ງໃຫ້ FC ເພິ່ນເຫັນວ່າໝົດໄປສ່ຳໃດ ຍັງຂາດອີ່ຫຍັງແດ່ຊີ້ນະ ວ່າຊິເຂົາ ບາງທີເຂົາຊິຊ່ວຍຕື່ມຫັ້ນນະ. ໂອເຄເນາະ ກໍຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ໂດຍເນາະ ຂໍອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເບິດສູ່ຜູ້ສູ່ຄົນເນາະ. ເອົາ ສຳລັບຄລິບນີ້ ບ່າວເນີກັບນ້ອງໄມ້ຂໍລາພໍ່ແມ່ພີ່ນ້ອງໄປກ່ອນເດີ. ສະບາຍດີ. ໂດຍ ບາຍບາຍ. ນ້ອງໄມ້ກໍເຂີນໆອາຍໆເດ້.